ສະບາຍດີ ສະບາຍດີຫຼານໆເນາະ. ມື້ນີ້ເຮົາມາຮຽນນັບກັນດີກວ່າ. ເລີ່ມຈາກ 1 ຫາ 10 ເນາະ. ສັງເກດເບິ່ງນິ້ວມືເດີ ຫຼານໆ ນັບເບິ່ງນິ້ວມືເຈົ້າຂອງກໍໄດ້ ຫຼືຊິເບິ່ງຈາກໃນຮູບນີ້ກໍໄດ້. ເລີ່ມຈາກຕົວເລກ 1 ເຫັນບໍ່? ນິ້ວມືໜຶ່ງນິ້ວ ຍົນໜຶ່ງອັນ. 2 ນິ້ວມືສອງນິ້ວ ກໍມີສອງຕົວ. 3 ອັນນີ້ເລກ 3 ເນາະ ຍົກມືສາມນິ້ວ ລົດສາມຄັນ. 4 ນັບນິ້ວມືເລີຍ ສີ່ນິ້ວ ຖົງສີ່ໜ່ວຍ. 5 ຫ້ານິ້ວ ມືເບື້ອງໜຶ່ງມີຫ້ານິ້ວເນາະ ຫຼານໆເນາະ. ປ໋ອງຂວດນົມໃນນີ້ກໍມີຫ້າຂວດ. 6 ນີ້ 6 ເນາະ ເລກ 6 ເລກ 6 ນິ້ວມືເຮົາເບື້ອງໜຶ່ງຫ້ານິ້ວ ແລ້ວມາບວກກັບອີກນິ້ວໜຶ່ງເປັນຫົກ. ໝາກປຸ້ງຫົກໜ່ວຍ. 7 ເພີ່ມອີກສອງນິ້ວເນາະ ມືເບື້ອງໜຶ່ງຫ້ານິ້ວ ເບື້ອງໜຶ່ງອີກສອງນິ້ວ ເປັນເຈັດເນາະ ເຈັດນິ້ວ. ຫຼືວ່າໃນນີ້ກໍມີຮູບຂະໜົມອົມ ອົມຍິ້ມເຈັດອັນ. 8 ມືເບື້ອງໜຶ່ງຫ້ານິ້ວຍົກຂຶ້ນ ແລ້ວກໍອີກສາມນິ້ວອີກເບື້ອງໜຶ່ງເປັນແປດ ໄອສະຄຣີມແປດອັນ. 9 ຍົກມືສອງເບື້ອງຂຶ້ນເນາະ ເບື້ອງໜຶ່ງຫ້າ ເບື້ອງໜຶ່ງສີ່ ລວມກັນກໍເປັນເກົ້າ ປາມີເກົ້າຕົວ ເລກ 9. 10 ຍົກມືສອງເບື້ອງຂຶ້ນມາເລີຍ ເບື້ອງລະຫ້າ ລວມກັນເປັນ 10. ສໍດຳໃນນີ້ມີຈັກອັນ ຫຼານໆ ນັບເບິ່ງ ມີ 10 ອັນແມ່ນບໍ່? ຖືກຕ້ອງ ນີ້ຄືເລກ 10 ເນາະ. ທົບທວນກັນຄືນອີກເທື່ອໜຶ່ງບໍ່? 10 9 8 7 6 5 4 3 2 1. ເອົາອີກຮອບໜຶ່ງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເຢ້ ເກັ່ງໆໆໆໆ. ຈົບຕົວນີ້ກ່ອນເນາະ ສຳລັບມື້ນີ້ ບາຍບາຍ.